ະບາຍດີ ສະບາຍດີ ບັນຍາກາດທີ່ພູເກົ້າຫຼັກ ພູເກົ້າຫຼັກ ເມືອງກາສີເດີ ແຂວງວຽງຈັນເນາະ. ອັນນ່າ ທາງລົດປານຝາເຮືອນພຸ້ນ ຄັນມັນຖອຍລົງມາເບກບໍ່ກິນກໍລົງຮ່ອງລຸ່ມພຸ້ນແຫຼະພີ່ນ້ອງ. ພຸ້ນ ບັນຍາກາດພຸ້ນ ເປັນ 300-400 ແມັດ ພີ່ນ້ອງເອີຍ ເປັນຕາຢ້ານ. ໃຜໄປໆມາໆກໍລະມັດລະວັງກັນເດີ. ໂອ້ ອັນຕະລາຍ ອັນຕະລາຍເດ້ພີ່ນ້ອງ FC. ເສັ້ນທາງທຸລະກັນດານເນາະ FC. ພຸ້ນ ຫຼາຍຄູ່ຫຼາຍຄົນ ລົດໄຖ ລົດຕັກ ລົດຄັນນີ້ກໍນອນລຽບຮ້ອຍຢູ່ນີ້ເນາະ ນອນລຽບຮ້ອຍ ພີ່ນ້ອງເອີຍ. ນອນລຽບຮ້ອຍ ນອນລຽບຮ້ອຍ. ອັນຕະລາຍ ອັນຕະລາຍ. ບັນຍາກາດທີ່ພູເກົ້າຫຼັກເດີ ວັນທີ 26 ເດືອນ 9 2025. ຂຶ້ນໄປ ຂຶ້ນໄປ ລົດຕັກແກ່ຂຶ້ນໄປ. ໂອ້ ບໍ່ໄຫວລະ ລະວັງເດີ ຜູ້ຄົນກໍອອກເດີ ຈັກໜ້ອຍລົດໄຫຼມາຕາຍໄດ໋. ຕາຍແທ້ໆເດ້ພີ່ນ້ອງ FC. ໂອ້ ປານນັ້ນກໍຍັງໄປບໍ່ໄດ້ ດຶງກໍບໍ່ໄດ້ບໍ່ ດຶງກໍບໍ່ຂຶ້ນບໍ່ ເປັນອັນນັ້ນນະ ດຶງກໍບໍ່ຂຶ້ນດອກ ຖອຍກໍບໍ່ໄດ້ລະບັດນີ້. ຖອຍກໍບໍ່ໄດ້ລະ ພຸ້ນ ຄົນໂດຍສານເນາະ ກຳລັງຍ່າງ ຖອຍລະແມ່ ດຶງກໍບໍ່ຂຶ້ນນະ. ຕາຍແທ້. ໂອ້ ເລິກແທ້ເລິກວ່າ. ຕາຍແທ້ ຕາຍແທ້. ບັນຍາກາດເດີ. ໂອ້ຍ ທາງຂີ້ລ້າຍກໍມາບາດນີ້ ແຈບຢູ່ຫັ້ນແຫຼະ ລົດຫຍັງດຶງກໍບໍ່ໄດ້ລະ. ໃຊ້ລົດຈົກດຶງຈົນຊັກຊີຂາດພຸ້ນແຫຼະເນາະ. ມາແລ້ວ ມາແລ້ວ ລົດແກ່ມາແລ້ວ ລົດແກ່ມາແລ້ວ. ລົງມາ ລົງມາ ລົງມາ. ພຸ້ນນະ ຕັກດິນໃສ່ເຕັມລິດພຸ້ນນະ. ໂອ້ ຕາຍ. ໂອ້ຍ. ເພິ່ນຖອຍໄປເດ້ ຖອຍໄປແກ່ຄັນນັ້ນເດ້. ຕັກດິນໃສ່ມັນຈັ່ງຮ້ອນເນາະ ຕັກດິນໃສ່ມັນຈັ່ງຮ້ອນ. ບັນຍາກາດບໍ່ທຳມະດາເນາະພີ່ນ້ອງ FC. ໂອ້ ເປັນຕາຢ້ານ ເປັນຕາຢ້ານ. ພູເກົ້າຫຼັກເດີ ຜູ້ໃດເຫັນແລ້ວກົດໄລກົດແຊໃຫ້ແດ່ ພູເກົ້າຫຼັກເດີ. ວັນທີ 26 ເດືອນ 9 2025 ເນາະ. ອັນຕະລາຍ ອັນຕະລາຍ. ກຳລັງຊິແກ້ກັນເດີ ຊິແກ້ກັນເດີ ກຳລັງຊິແກ້ກັນ. ຖອຍລົງມາ ຖອຍລົງມາ. ຮ້ອນບໍ່ ຮ້ອນບໍ່ ຮ້ອນບໍ່? FC ກຳລັງແກ້ກັນແລ້ວເດີພຸ້ນ. ແກ້ກັນ ແກ້ກັນ ແກ້ກັນ. ໂອ້ໂທ້ ແຮງຂະໜາດເນາະ. ໂອ້ ແຮງ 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 ຈົນຄວັດພຸ້ນ ຈົນຄວັດພຸ້ນ. ປ ວ່າແລ້ວນະ ມັນບໍ່ຮ້ອນ ບໍ່ຮ້ອນດອກ ບໍ່ຮ້ອນດອກ. ມັນເບົາ ມັນລົດນີ້ເບົາໂພດ. ມັນຄາກ້ອງມັນແລ້ວນັ້ນ ພຸ້ນ ລົດຈົນຄວັນເງິງໆໆໆຢູ່ ພຸ້ນ. ຖອຍ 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 ຖອຍໄປ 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 ຖອຍໄປ.